saraṇaṃ gacchāmi. ໃນໂລກທີ່ເຕັມໄປດ້ວຍຄວາມວຸ່ນວາຍ ແລະ ສຽງແຫ່ງຄວາມບໍ່ເຂົ້າໃຈ, ຍັງມີມື້ໜຶ່ງໃນປີທີ່ລຽບງ່າຍ ແຕ່ງົດງາມຍິ່ງ. ວັນນັ້ນຄືວັນວິສາຂະບູຊາ, ວັນທີ່ໂລກທັງໃບຢຸດເພື່ອແຫງນໜ້າຂຶ້ນເບິ່ງດວງຈັນ ແລະ ຫັນກັບມາເບິ່ງຫົວໃຈຕົວເອງ. ຈາກອະດີດສູ່ໃຈເຮົາ. ເຖິງແມ່ນການເວລາຈະລ່ວງຜ່ານມາ 2500 ປີ, ແຕ່ຄຳສອນຂອງພະພຸດທະເຈົ້າຍັງຄົງເປັ່ງແສງຢູ່, ບໍ່ແມ່ນເພາະສຽງກອງ, ບໍ່ແມ່ນເພາະພິທີກຳ, ແຕ່ເພາະທຳມະນັ້ນຢູ່ເໜືອການເວລາ. ໃນວັນວິສາຂະບູຊາ, ເຮົາຈຶ່ງບໍ່ພຽງແຕ່ຈູດທຽນ, ວຽນທຽນ, ແຕ່ເຮົາຄວນຈູດແສງແຫ່ງສະຕິໃນໃຈ, ວຽນກັບມາທົບທວນຊີວິດວ່າ ເຮົາກຳລັງເດີນທາງແຫ່ງປັນຍາ ຫຼື ພຽງເດີນຕາມໂລກຢ່າງຫຼົງລືມໃຈ. ພຸດທະບູຊາຄືການປ່ຽນຕົນໃຫ້ດີຂຶ້ນ. ການບູຊາພະພຸດທະເຈົ້າຢ່າງແທ້ຈິງ ບໍ່ແມ່ນພຽງການກາບໄຫວ້ບູຊາ, ແຕ່ຄືການດຳເນີນຊີວິດຕາມພະທຳມະ. ຄືການບໍ່ບຽດບຽນ, ການຈະເລີນເມດຕາ, ການມີສະຕິຮູ້ເທົ່າທັນອາລົມ, ການຮູ້ຈັກປ່ອຍວາງໃນສິ່ງທີ່ຄວນປ່ອຍ. ເມື່ອເຮົາເຮັດເຊັ່ນນີ້, ເຮົາກໍປຽບເໝືອນໄດ້ຈູດດວງປະທີບແຫ່ງທຳຂຶ້ນໃນໃຈ, ເປັນແສງສະຫວ່າງນ້ອຍໆ. ເຖິງແມ່ນວ່າໂລກຈະມືດພຽງໃດ, ກໍຍັງບໍ່ສິ້ນຫວັງ. ໜຶ່ງຄືນປ່ຽນຄົນທຳມະດາເປັນພະສາສະດາ. Sammādiṭṭhi, sammāsaṅkappo. ໃນຄືນເດືອນເພັງ, ເມື່ອແສງຈັນປົກຄຸມພື້ນດິນຢ່າງງຽບສະຫງົບ, ມີດວງໃຈໜຶ່ງກຳລັງຫຼັບໄຫຼໃນຄວາມຫຼົງ ແລະ ອີກດວງໃຈໜຶ່ງກຳລັງຕື່ນດ້ວຍທຳມະ. ດວງໃຈນັ້ນຄືສິດທັດຖະ, ເຈົ້າຊາຍຜູ້ເສຍສະຫຼະໂລກເພື່ອສະແຫວງຫາຄວາມຈິງຂອງຊີວິດ. ໃຕ້ຕົ້ນໂພແຄມຝັ່ງແມ່ນ້ຳເນລັນຊະລາ, ເມື່ອພະໂພທິສັດຕັດສະຮູ້ເປັນພະສຳມາສຳພຸດທະເຈົ້າ, ໂລກຈຶ່ງໄດ້ມີແສງທີ່ບໍ່ແມ່ນແສງຈາກດວງຕາເວັນ, ແຕ່ເປັນແສງຈາກປັນຍາທີ່ບໍ່ມີວັນດັບ. ເພາະແສງຕາເວັນຍັງມີຕົກດິນ, ແຕ່ແສງແຫ່ງທຳມະບໍ່ເຄີຍລັບຈາກໃຈຄົນທີ່ເຂົ້າໃຈທຳ. ທຳມະບໍ່ແມ່ນຄຳເວົ້າຂອງນັກບວດເທົ່ານັ້ນ, ແຕ່ຄືຄຳຕອບຂອງທຸກຊີວິດທີ່ຍັງບໍ່ພົບທາງອອກ. ທຳມະເປັນເງົາຢູ່ໃນພະໄຕປິດົກ, ແຕ່ທຳມະທີ່ແທ້ຈິງຄືການຮູ້ເທົ່າທັນອາລົມຕົນເອງ. ທຳມະຄືການຮູ້ຈັກພໍ ທ່າມກາງໂລກທີ່ບໍ່ມີໃຜຍອມພໍ. ທຳມະຄືການໃຫ້ອະໄພໃນຍຸກທີ່ຄົນມົວແຕ່ເອົາຄືນ. ທຳມະຄືການຮູ້ເທົ່າທັນຄວາມຕາຍ, ແຕ່ຍັງເລືອກໃຊ້ຊີວິດໃຫ້ດີທີ່ສຸດ. ຄືນທີ່ເຈົ້າຊາຍຮ້ອງໄຫ້ ແລະ ໂລກທັງໃບກຳລັງຊິປ່ຽນແປງ. ກ່ອນທີ່ຈະມີຄຳວ່າພະພຸດທະເຈົ້າ, ກ່ອນທີ່ທຳມະຈະຖືກຈາລຶກໃນໃຈຄົນ, ກ່ອນທີ່ຜູ້ຄົນຈະຮູ້ຈັກຄຳວ່ານິບພານ, ເຄີຍມີຄືນໜຶ່ງທີ່ຊາຍໜຸ່ມຜູ້ທີ່ມີທຸກສິ່ງໃນໂລກ ຕັດສິນໃຈສະຫຼະທຸກຢ່າງ. ບໍ່ແມ່ນເພາະເພິ່ນເບື່ອໂລກ, ບໍ່ແມ່ນເພາະເພິ່ນໜີບັນຫາ, ແຕ່ເພາະວ່າເພິ່ນຮັກໂລກນີ້ທັງໃບ. ຊາຍໜຸ່ມຜູ້ມີຄົບທຸກຢ່າງ, ຍົກເວັ້ນຄຳຕອບຂອງຊີວິດ. ເຈົ້າຊາຍສິດທັດຖະ, ເພິ່ນຄືໂອລົດແຫ່ງກຸງກະບິນລະພັດ, ເກີດມາໃນຜາສາດ, ມີຄວາມສຸກພຽງພ້ອມ, ມີມະເຫສີ ຄືນາງຍະໂສທະລາ ແລະ ມີໂອລົດທີ່ຫາກໍມືນຕາເບິ່ງໂລກ, ຊື່ວ່າລາຫຸນ, ແຕ່ຫົວໃຈຂອງເພິ່ນບໍ່ໄດ້ຍິ້ມຄືຮອຍຍິ້ມຂອງຄົນອ້ອມຂ້າງ. ເພາະເຖິງຈະມີທຸກຢ່າງ, ເພິ່ນກໍຮູ້ສຶກວ່າຄວາມສຸກນີ້ບໍ່ໝັ້ນຄົງ, ຄວາມສຸກນີ້ບໍ່ໄດ້ຊ່ວຍໃຫ້ເຮົາພົ້ນທຸກ, ຄວາມສຸກນີ້ບໍ່ແມ່ນຄຳຕອບຂອງຊີວິດ. ແລ້ວຄືນນັ້ນກໍມາຮອດ. ຄືນນັ້ນທ່າມກາງສຽງນອນຫຼັບຢ່າງເປັນສຸກຂອງທຸກຊີວິດໃນວັງ, ເຈົ້າຊາຍໜຸ່ມນັ່ງເບິ່ງໜ້າລູກນ້ອຍທີ່ກຳລັງຫຼັບ, ເບິ່ງພັນລະຍາຜູ້ທີ່ຮັກເພິ່ນສຸດຫົວໃຈ ແລະ ຖາມຕົວເອງວ່າ ເຮົາຈະເປັນພໍ່ທີ່ລ້ຽງລູກໃຫ້ຢູ່ໃນວັງໄປຕະຫຼອດຊີວິດ ຫຼື ຈະເປັນມະນຸດທີ່ຄົ້ນພົບຫົນທາງພົ້ນທຸກໃຫ້ກັບລູກ ແລະ ໂລກທັງໃບ. ເພິ່ນເລືອກສິ່ງທີ່ເຈັບປວດທີ່ສຸດ ແຕ່ສູງສົ່ງທີ່ສຸດ, ນັ້ນຄືການເດີນຈາກໄປເພື່ອກັບມາພ້ອມແສງແຫ່ງທຳມະ. ບໍ່ແມ່ນການຖິ້ມ, ແຕ່ຄືການໃຫ້. ຫຼາຍຄົນອາດເຫັນການອອກບວດຂອງເຈົ້າຊາຍສິດທັດຖະເປັນການຈາກລາ, ແຕ່ແທ້ຈິງຄືການກັບມາ, ກັບມາພ້ອມຄຳຕອບທີ່ມະນຸດຕາມຫາມາເປັນເວລາດົນນານ. ຄືນທີ່ເພິ່ນອອກຈາກວັງ, ອຳລາຊີວິດເຈົ້າຊາຍ, ຫົ້ມຈີວອນທີ່ຂໍຈາກຊາວບ້ານ, ຍ່າງຕີນເປົ່າເຂົ້າປ່າຖືບາດ. ຍອມອົດເຂົ້າ, ຍອມອົດນ້ຳ, ຍອມໜາວເຢັນ, ຍອມຖືກດູຖູກ, ເພື່ອໃຫ້ໄດ້ຄຳຕອບວ່າ ຊີວິດເກີດມາເພື່ອຫຍັງ? ຄວາມຮັກ, ຄວາມຕາຍ, ການຈາກລາ ມີຄວາມໝາຍວ່າແນວໃດ? ພະໂພທິສັດບໍ່ແມ່ນນັກບວດທີ່ເຄັ່ງຂຶມ, ແຕ່ຄືມະນຸດຜູ້ຮ້ອງໄຫ້ໃຫ້ກັບຄວາມທຸກຂອງໂລກ. ການອອກບວດຂອງພະອົງຈຶ່ງບໍ່ແມ່ນພຽງແຕ່ການສະຫຼະໂລກ, ແຕ່ຄືການຍອມເສຍສະຫຼະຄວາມສຸກສ່ວນຕົວເພື່ອຄວາມສະຫງົບສຸກຂອງໂລກທັງໃບ. ເພິ່ນຍອມເປັນນັກບວດທີ່ຫິວໂຫຍ ເພື່ອໃຫ້ຮູ້ຈັກຄວາມພໍພຽງ, ຍອມລຳບາກເພື່ອໃຫ້ຮູ້ຈັກຄວາມສຸກບໍ່ຂຶ້ນກັບວັດຖຸ, ຍອມຈາກລູກເພື່ອໃຫ້ລູກໄດ້ເກີດອີກຄັ້ງໃນໂລກທີ່ມີທຳມະ. ການເສຍສະຫຼະທີ່ໂລກບໍ່ມີວັນລືມ. ພະພຸດທະເຈົ້າບໍ່ແມ່ນພະເຈົ້າ, ບໍ່ແມ່ນເທບ, ແຕ່ເປັນມະນຸດຄົນໜຶ່ງທີ່ໃຊ້ຫົວໃຈເດີນອອກຈາກວັງ ເພື່ອເຂົ້າປ່າ ແລະ ກັບອອກມາພ້ອມທາງພົ້ນທຸກໃຫ້ກັບທຸກຄົນ. ແລະ ເຮົາທຸກຄົນກໍບໍ່ຈຳເປັນຕ້ອງອອກບວດຄືເພິ່ນ, ແຕ່ເຮົາສາມາດເຮັດຕາມຫົວໃຈຂອງພະອົງໄດ້ໃນແບບຂອງເຮົາ. ຍອມໃຫ້ອະໄພເຖິງແມ່ນຈະເຈັບປວດ, ຍອມເຂົ້າໃຈເຖິງແມ່ນເຂົ້າໃຈຜິດ, ຍອມແບ່ງປັນເຖິງແມ່ນຕົວເອງຍັງບໍ່ພໍ, ຍອມງຽບເຖິງແມ່ນຢາກຈະເວົ້າ, ຍອມວາງເຖິງແມ່ນໃຈຍັງຮັກ. ສິ່ງເຫຼົ່ານີ້ຄືການບວດໃຈທີ່ເຮົາສາມາດເຮັດໄດ້ໂດຍບໍ່ຕ້ອງຫົ້ມຈີວອນ. ຄືນທີ່ເຈົ້າຊາຍອອກບວດ ບໍ່ແມ່ນພຽງແຕ່ຈຸດປ່ຽນຂອງຊີວິດເພິ່ນ, ແຕ່ຄືຈຸດເລີ່ມຕົ້ນຂອງແສງສະຫວ່າງໃນປະຫວັດສາດຂອງມະນຸດສະຍະຊາດ. ເພາະຈາກມື້ນັ້ນ, ໂລກມີພະພຸດທະເຈົ້າ, ໂລກມີທຳມະ, ໂລກມີວັດ, ໂລກມີຄຳສອນ ແລະ ທີ່ສຳຄັນທີ່ສຸດ, ໂລກມີຄວາມຫວັງວ່າທຸກນີ້ບໍ່ຕ້ອງຢູ່ກັບເຮົາຕະຫຼອດໄປ. ໃຕ້ຕົ້ນໂພ, ຄືນທີ່ຈັກກະວານງຽບສະຫງັດ ແລະ ຫົວໃຈໜຶ່ງກໍຕື່ນຂຶ້ນ. Sammāsaṅkappo sammāvācā. ຄືນມື້ໜຶ່ງ, ຢູ່ຝັ່ງແມ່ນ້ຳເນລັນຊະລາ, ທ່າມກາງຄວາມມືດຂອງປ່າ, ຄວາມໜາວຂອງລົມ ແລະ ສຽງງຽບຂອງຈັກກະວານ, ຊາຍໜຸ່ມຜູ້ຊົງເສຍສະຫຼະທຸກສິ່ງຈາກຊີວິດເຈົ້າຊາຍ ນັ່ງສະຫງົບນິ່ງຢູ່ໃຕ້ຕົ້ນໂພ. ບໍ່ແມ່ນນັ່ງເພື່ອພັກຜ່ອນ, ບໍ່ແມ່ນນັ່ງເພື່ອຫຼັບໄຫຼ, ແຕ່ຄືການນັ່ງເພື່ອປະເຊີນໜ້າກັບຄວາມຈິງຂອງຊີວິດ, ເພື່ອຄົ້ນຫາຄຳຕອບສູງສຸດຂອງມະນຸດຊາດ ວ່າເປັນຫຍັງເຮົາຕ້ອງເກີດແກ່ເຈັບຕາຍ ແລະ ຈະພົ້ນຈາກທຸກໄດ້ຈັ່ງໃດ? ການຕັດສະຮູ້ບໍ່ພຽງແຕ່ການຕື່ນຈາກຄວາມຝັນ, ແຕ່ຄືການຕື່ນຈາກຄວາມຫຼົງທັງປວງ. ບໍ່ມີພະພອນ, ບໍ່ມີເທວະດາປະທານບາລະມີ, ບໍ່ມີມົນຕາ, ບໍ່ມີຄຳພາວະນາອ້ອນວອນ. ມີພຽງໃຈຂອງມະນຸດດວງໜຶ່ງທີ່ອົດທົນ, ພິຈາລະນາ ຕັ້ງໝັ້ນ ແລະ ບໍ່ຍອມແພ້, ເຖິງແມ່ນວ່າຈະປະເຊີນກັບມານທັງໂລກກໍຕາມ. ພະອົງປະເຊີນກັບມານໃນຫຼາຍຮູບແບບ, ທັງຄວາມຢ້ານ, ຄວາມຢາກ, ຄວາມໂກດ, ຄວາມຫຼົງ. ແຕ່ເພິ່ນບໍ່ໄດ້ຕໍ່ສູ້ດ້ວຍອາວຸດ, ເພິ່ນຮູ້ເທົ່າທັນດ້ວຍສະຕິ, ດ້ວຍປັນຍາ ແລະ ຄວາມສະຫງົບ. ເມື່ອຈິດສະຫງົບນິ່ງ, ຄວາມຈິງຈຶ່ງປາກົດ. ເມື່ອບໍ່ມີຄວາມຢ້ານ, ຄວາມຈິງຈຶ່ງບໍ່ແອບແຝງ. ດວງຕາເຫັນທຳພຽງວິນາທີ ທີ່ສະຫວ່າງກວ່າພັນດວງຕາເວັນ. ໃນຂະນະທີ່ຜູ້ຄົນຫຼັບໄຫຼ, ພະອົງຕື່ນຂຶ້ນມາຢ່າງແທ້ຈິງ. ຕື່ນຈາກຄວາມຫຼົງວ່າກາຍນີ້ເປັນຂອງເຮົາ. ຕື່ນຈາກຄວາມຍຶດໝັ້ນວ່າທຸກນີ້ເປັນສິ່ງຫຼີກລ່ຽງບໍ່ໄດ້. ຕື່ນຈາກຄວາມເຊື່ອວ່າຊີວິດມີພຽງການເກີດແກ່ເຈັບຕາຍໄປໃນທີ່ສຸດ. ແສງທຳອິດຂອງການຕັດສະຮູ້ບໍ່ໄດ້ເກີດຈາກແສງຕາເວັນ, ແຕ່ເກີດຈາກແສງສະຫວ່າງແຫ່ງປັນຍາ ທີ່ສ່ອງຈາກໃຈຂອງມະນຸດທຳມະດາຄົນໜຶ່ງ ທີ່ພຽນພະຍາຍາມຈົນຊະນະໃຈຕົນເອງທັງໝົດ. ແລະ ເມື່ອພະອົງຕັດສະຮູ້, ຈັກກະວານທັງປວງກໍນິ່ງສະຫງັດ. ແຕ່ຫົວໃຈຂອງມະນຸດທັງໂລກເລີ່ມເຄື່ອນໄຫວ, ເຄື່ອນໄຫວໄປສູ່ການສະແຫວງຫາ, ເຄື່ອນໄຫວໄປສູ່ທຳມະ, ເຄື່ອນໄຫວໄປສູ່ການຮູ້ແຈ້ງ. ເມື່ອມະນຸດຄົນໜຶ່ງຕື່ນຈຶ່ງມີໂອກາດ. ພະອົງຕັດສະຮູ້ເພື່ອເຮົາຕື່ນຕາມ, ບໍ່ແມ່ນເພື່ອເຮົາກາບໄຫວ້, ແຕ່ເພື່ອໃຫ້ເຮົາເດີນຕາມ. ບໍ່ແມ່ນເພື່ອໃຫ້ເຮົາສັດທາແບບງົມງາຍ, ແຕ່ເພື່ອໃຫ້ມີສະຕິປັນຍາ. ບໍ່ແມ່ນເພື່ອໃຫ້ເຮົາຢ້ານນະລົກ, ແຕ່ເພື່ອໃຫ້ເຮົາເຂົ້າໃຈທຸກ ແລະ ຮູ້ວິທີດັບທຸກດ້ວຍມືຂອງຕົວເອງ. ການຕັດສະຮູ້ຂອງພະພຸດທະອົງຈຶ່ງບໍ່ແມ່ນປາຕິຫານ, ແຕ່ຄືໄຊຊະນະຂອງຈິດໃຈທີ່ພິສູດວ່າ ຈິດຂອງມະນຸດສາມາດຫຼຸດພົ້ນຈາກພັນທະນາການແຫ່ງໂລກໄດ້ ຫາກມີຄວາມພຽນ ແລະ ຮູ້ຈັກຮັກສາໃຈຕົນເອງຢ່າງແທ້ຈິງ. ຕົ້ນໂພສູ່ຫົວໃຈຂອງເຮົາ. ໃຕ້ຕົ້ນໂພນັ້ນ ບໍ່ມີໃຜຕົບມືໃຫ້, ບໍ່ມີເທວະດາເສີບນ້ຳ. ໃຕ້ຕົ້ນໂພນັ້ນ ມີພຽງໃຈທີ່ບໍ່ຍອມແພ້. ແລ້ວເຮົາລະ ຈະກ້າຢຸດຫຼືບໍ່? ຢຸດເພື່ອຟັງຄວາມຈິງໃນໃຈ, ຢຸດເພື່ອເບິ່ງວ່າຄວາມທຸກທີ່ແທ້ຈິງຄືຫຍັງ, ຢຸດເພື່ອເຂົ້າໃຈວ່າເຮົາບໍ່ໄດ້ເກີດມາເພື່ອສະສົມສິ່ງຂອງ, ແຕ່ເພື່ອປົດປ່ອຍຄວາມຢ້ານໃນໃຈ. ການຕັດສະຮູ້ບໍ່ໄດ້ເກີດຂຶ້ນພຽງແຕ່ໃນອະດີດ, ແຕ່ມັນອາດເກີດຂຶ້ນໄດ້ໃນໃຈເຮົາທຸກມື້. ທຸກຄັ້ງທີ່ເຮົາຮູ້ທັນຄວາມຄິດ, ທຸກຄັ້ງທີ່ເຮົາຍອມຮັບຄວາມຈິງ, ທຸກຄັ້ງທີ່ເຮົາປ່ອຍວາງສິ່ງຍຶດໝັ້ນພຽງໜ້ອຍດຽວ, ເຮົາກໍໄດ້ເຂົ້າໃກ້ຕົ້ນໂພໃນໃຈເທື່ອລະໜ້ອຍແລ້ວ. ເຮົາບໍ່ຕ້ອງຖ້າເຖິງຊາດໜ້າເພື່ອຕັດສະຮູ້ທັງໝົດ, ແຕ່ຖ້າຊາດນີ້ ເຮົາສາມາດເບົາບາງຄວາມທຸກໄດ້ດ້ວຍທຳມະ, ພຽງສ່ຳນີ້ກໍພຽງພໍໃຫ້ຊີວິດນີ້ບໍ່ສູນເປົ່າ. ໃຕ້ຕົ້ນໂພ, ພະພຸດທະເຈົ້າບໍ່ໄດ້ປ່ຽນແປງໂລກ, ແຕ່ປ່ຽນໃຈຕົວເອງ, ແລະ ໃຈທີ່ປ່ຽນແລ້ວນັ້ນໄດ້ກາຍເປັນແສງໄຟໃຫ້ໂລກເດີນຕາມ ຕາບຈົນທຸກມື້ນີ້. ເຮົາຈຶ່ງຄວນຖາມຕົນເອງວ່າ ຈະເດີນຕໍ່ໄປດ້ວຍຄວາມຫຼັບໄຫຼ ຫຼື ຈະຢຸດແລ້ວຕື່ນຂຶ້ນຄືພະອົງ? ເພາະແມ່ນແຕ່ພະພຸດທະອົງຈະຕັດສະຮູ້ພຽງໜຶ່ງດຽວ, ແຕ່ເສັ້ນທາງແຫ່ງການຮູ້ແຈ້ງນັ້ນເປີດໄວ້ໃຫ້ເຮົາເດີນຕະຫຼອດໄປ. ຄືນທີ່ພະພຸດທະເຈົ້າຫຼັບຕາ, ແຕ່ທຳມະບໍ່ເຄີຍຈາກໄປ. Buddhaṃ saraṇaṃ gacchāmi. ຄ່ຳຄືນໜຶ່ງໃນລະດູຮ້ອນ, ຢູ່ປ່າໄມ້ສາລະ ເມືອງກຸສິນາລາ, ໃຕ້ຕົ້ນສາລະສອງຕົ້ນນັ້ນ, ບໍ່ມີແສງໄຟ, ບໍ່ມີເຄື່ອງປຸງແຕ່ງ, ມີພຽງສຽງລົມຫາຍໃຈອັນເບົາບາງຂອງພະມະຫາບຸລຸດ ຜູ້ໃຊ້ທັງຊີວິດເປັນແສງໃຫ້ໂລກ, ພະພຸດທະເຈົ້າ, ພະສາສະດາ, ຜູ້ເປັນທີ່ເພິ່ງຂອງເທວະດາ ແລະ ມະນຸດທັງຫຼາຍ, ກຳລັງຈະສະເດັດດັບຂັນປະລິນິບພານ. ບໍ່ມີສຽງຟ້າຮ້ອງ, ບໍ່ມີມະຫັດສະຈັນເໜືອທຳມະຊາດ, ແຕ່ໃຈຂອງເຫຼົ່າສາວົກຄືກັບແຕກສະຫຼາຍ. ພະອົງຈາກໄປແທ້ຫຼືບໍ່? ສາວົກ ແລະ ຊາວພຸດທັງຫຼາຍ ນັ່ງຄຸກເຂົ່າຮ້ອງໄຫ້ສັ່ນສະອື່ນ, ບໍ່ແມ່ນເພາະຢ້ານການຈາກລາ, ແຕ່ເພາະຫົວໃຈບໍ່ຍອມຮັບວ່າ ແສງສະຫວ່າງທີ່ເຄີຍນຳທາງມາທັງຊີວິດກຳລັງຈະດັບລົງ. ໃນຫ້ວງສຸດທ້າຍຂອງລົມຫາຍໃຈ, ພະອົງບໍ່ໄດ້ເວົ້າເຖິງສະຫວັນ, ບໍ່ໄດ້ເວົ້າເຖິງຄວາມຢ້ານ, ແຕ່ບອກພຽງວ່າ ພິກຂຸທັງຫຼາຍ, ທຳມະ ແລະ ວິໄນທີ່ເຮົາສັ່ງສອນໄວ້ແລ້ວ ຈະເປັນສາສະດາຂອງພວກເຈົ້າຕໍ່ໄປ. ເຖິງແມ່ນພະອົງຈະຈາກ, ແຕ່ທຳມະບໍ່ເຄີຍໄປໃສ. ພະອົງບໍ່ໄດ້ຖິ້ມພວກເຮົາດ້ວຍຄຳວ່າລາກ່ອນ, ແຕ່ຖິ້ມໄວ້ດ້ວຍຄຳວ່າ ຈົ່ງພຽນເຖີດ ພິກຂຸທັງຫຼາຍ. ຄືກັບຈະບອກວ່າ ເຮົາເກີດມາເພື່ອຈູດໄຟໃຫ້ໂລກ ແລະ ເມື່ອໄຟນັ້ນຕິດແລ້ວ, ຈົ່ງສົ່ງຕໍ່ແສງນັ້ນຕໍ່ໄປ ໂດຍບໍ່ຕ້ອງເພິ່ງເຮົາອີກ. ນັ້ນຄືຄຳລາທີ່ອ່ອນໂຍນ ແຕ່ໜັກແໜ້ນທີ່ສຸດໃນໂລກ. ນ້ຳຕາໄຫຼ, ແຕ່ໃຈບໍ່ສິ້ນສັດທາ. ໃນຄືນປະລິນິບພານ, ມີສາວົກຈຳນວນຫຼາຍຮ້ອງໄຫ້ເສຍໃຈ, ແຕ່ກໍມີບາງອົງນັ່ງສະຫງົບນິ່ງ, ບໍ່ຫວັ່ນໄຫວ. ເມື່ອມີຜູ້ຖາມວ່າ ເປັນຫຍັງຈຶ່ງບໍ່ເສຍໃຈ? ພະອານົນຕອບວ່າ ພະອົງບໍ່ໄດ້ຕາຍໄປໃສ, ແຕ່ພຽງດັບຂັນ, ເຫຼືອໄວ້ແຕ່ທຳມະເປັນອະມະຕະ. ເຮົາຄວນຮ້ອງໄຫ້ ຫຼື ນ້ອມໃຈລະນຶກຄຸນ. ຂໍ້ຄິດຈາກຄືນສຸດທ້າຍຂອງພະພຸດທະເຈົ້າ. ເຖິງແມ່ນທີ່ສຸດຂອງຊີວິດຄືຄວາມຕາຍ, ແຕ່ທີ່ສຸດຂອງຄວາມຕາຍຄືການບໍ່ຫຼົງ. ພະອົງບໍ່ໄດ້ຢ້ານຄວາມຕາຍ, ເພາະເພິ່ນເຂົ້າໃຈວ່າຊີວິດບໍ່ແມ່ນຂອງເຮົາ. ການຈາກລາບໍ່ສຳຄັນເທົ່າກັບສິ່ງທີ່ເຮົາຖິ້ມໄວ້. ພະອົງຖິ້ມໄວ້ຄືພະທຳຄຳສອນທີ່ເປັນແຜນທີ່ໃຫ້ມະນຸດພົ້ນທຸກ. ຜູ້ມີປັນຍາບໍ່ໄດ້ຫວງຄວາມມີຊີວິດ, ແຕ່ຢາກໃຊ້ລົມຫາຍໃຈໃຫ້ມີຄຸນຄ່າ. ພະອົງໃຊ້ 45 ພັນສາຫຼັງການຕັດສະຮູ້ ເພື່ອສອນ, ສອນ ແລະ ສອນ. ແມ່ນແຕ່ລົມຫາຍໃຈສຸດທ້າຍກໍຍັງໃຊ້ເປັນທຳມະ. ເຮົາຈະຕອບແທນພະພຸດທະອົງດ້ວຍການຮູ້ທຳມະ. ພະພຸດທະເຈົ້າບໍ່ໄດ້ຕ້ອງການພຽງດອກໄມ້ທູບທຽນ, ບໍ່ໄດ້ຕ້ອງການພຽງສຽງສາທຸ, ບໍ່ໄດ້ຕ້ອງການໃຫ້ເຮົານັ່ງຮ້ອງໄຫ້ໃນທຸກປີໃນວັນວິສາຂະບູຊາ. ແຕ່ພະອົງຫວັງວ່າເຮົາຈະຢຸດເຮັດບາບ, ຈະເຮັດດີເຖິງບໍ່ມີໃຜເຫັນ ແລະ ຝຶກໃຈໃຫ້ສະຫງົບເຖິງແມ່ນໂລກຊິວຸ່ນວາຍ, ເພາະສິ່ງເຫຼົ່ານີ້ຄືການສະແດງຄວາມຮັກທີ່ແທ້ຈິງທີ່ສຸດຕໍ່ພະພຸດທະເຈົ້າ. ເມື່ອພະອົງຫຼັບຕາ, ທຳມະຈຶ່ງມືນຕາໃນໃຈເຮົາ. ມະຣະນຳປິ ດຸກຂຳ ອັບປະເຍຫິ ສຳປະໂຍໂກ ດຸກໂຂ. ຄືນທີ່ພະພຸດທະເຈົ້າປະລິນິບພານ, ຄືນທີ່ໂລກສູນເສຍຜູ້ຮູ້ແຈ້ງອົງໜຶ່ງ, ແຕ່ກໍເປັນຄືນທີ່ທຳມະເລີ່ມກາຍເປັນມໍລະດົກໂລກ, ບໍ່ແມ່ນດ້ວຍສີລາຈາລຶກ, ແຕ່ດ້ວຍຫົວໃຈທີ່ສັດທາ. ເພິ່ນຫຼັບ, ແຕ່ທຳມະຍັງຕື່ນ, ເພິ່ນຈາກ, ແຕ່ທຳມະຍັງສ່ອງສະຫວ່າງ, ແລະ ໃນທຸກລົມຫາຍໃຈຂອງຜູ້ປະຕິບັດທຳ, ພະອົງຍັງບໍ່ເຄີຍຈາກໄປເລີຍ. ຂໍໃຫ້ນ້ຳຕາທີ່ໄຫຼເປັນແຮງບັນດານໃຈໃຫ້ໃຈເຮົາສະຫວ່າງ. ຂໍໃຫ້ການລະນຶກເຖິງພະອົງບໍ່ແມ່ນພຽງຄວາມໂສກເສົ້າ, ແຕ່ຂໍໃຫ້ເປັນແຮງຂັບໃຫ້ເຮົາກັບມາເບິ່ງແຍງໃຈຕົວເອງ ແລະ ເດີນຕາມທາງທີ່ພະອົງເດີນ, ພຽງກ້າວດຽວກໍມີຄ່າແລ້ວ. ພະພຸດທະອົງຄືໃຜໃນໃຈເຮົາ? ພຸດທັງ ສະຣະນັງ ກັດສາມິ. ສຳລັບບາງຄົນ, ພະພຸດທະເຈົ້າອາດເປັນພຽງຮູບປັ້ນໃນວັດ. ສຳລັບບາງຄົນ, ເພິ່ນຄືຄູຜູ້ງຽບສະຫງົບ. ແຕ່ສຳລັບຜູ້ທີ່ເຂົ້າໃຈ, ເພິ່ນຄືແສງສະຫວ່າງແຫ່ງທຳທີ່ຍັງສ່ອງທາງໃຫ້ໃຈເຮົາທຸກມື້. ພະອົງບໍ່ແມ່ນເທບພະເຈົ້າ, ບໍ່ແມ່ນຜູ້ວິເສດ. ພະອົງບໍ່ໄດ້ໃຫ້ປາຕິຫານ, ແຕ່ພະອົງໃຫ້ສິ່ງທີ່ຍິ່ງໃຫຍ່ກວ່ານັ້ນຄືແນວທາງ. ແນວທາງທີ່ວ່າຄື ທຸກມີຈິງ, ເຫດແຫ່ງທຸກມີຈິງ, ການດັບທຸກມີຈິງ ແລະ ທາງແຫ່ງການດັບທຸກມີຈິງ. ແລະ ໃຜກໍຕາມທີ່ເດີນຕາມເສັ້ນທາງນັ້ນ ກໍຍ່ອມພົບຄວາມຫຼຸດພົ້ນເຊັ່ນດຽວກັນ. ວັນວິສາຂະບູຊາບໍ່ແມ່ນພຽງແຕ່ວຽນທຽນ, ແຕ່ຄືຕ້ອງວຽນກັບມາຮູ້ໃຈ. ທຸກປີເຮົາຈູດທຽນຖືດອກໄມ້ ແລະ ວຽນທຽນອ້ອມຮອບພະທາດສີມາ. ແຕ່ຫຼາຍກວ່າການວຽນທຽນອ້ອມອົງພະ ຄືການວຽນກັບມາເບິ່ງໃຈຕົວເອງ, ຖາມໃຈວ່າ ເຮົາໃຊ້ຊີວິດຢ່າງມີສະຕິຫຼືບໍ່? ເຮົາຍຶດຕິດໃນສິ່ງທີ່ຄວນວາງຫຼືບໍ່? ເຮົາຍັງບຽດບຽນໃຜດ້ວຍຄຳເວົ້າ, ການກະທຳ ຫຼື ຄວາມຄິດຫຼືບໍ່? ການບູຊາພະພຸດທະເຈົ້າທີ່ແທ້ຈິງນັ້ນ ບໍ່ແມ່ນການນອບນ້ອມຢູ່ຕໍ່ໜ້າພະພຸດທະຮູບ, ແຕ່ຄືການຝຶກໃຈໃຫ້ສະຫງົບ, ຝຶກກາຍໃຫ້ດີ, ຝຶກວາຈາໃຫ້ງາມ ແລະ ໃຊ້ຊີວິດໃຫ້ສອດຄ່ອງກັບຄຳສອນຂອງພະອົງ. ໃນຍຸກທີ່ສາສະໜາອ່ອນແຮງ, ທຳມະຄືເຂັມທິດທີ່ຍັງໝັ້ນຄົງ. ໂລກທຸກມື້ນີ້ອາດເຕັມໄປດ້ວຍຄຳຖາມ, ຂ່າວສານທີ່ເຮັດໃຫ້ຄົນບາງສ່ວນໝົດສັດທາໃນພຸດທະສາສະໜາ. ແຕ່ຈົ່ງຢ່າລືມວ່າ ສາສະໜາບໍ່ໄດ້ຢູ່ໃນພຶດຕິກຳຂອງໃຜບາງຄົນ, ແຕ່ຢູ່ໃນທຳມະ ເຊິ່ງບໍ່ເຄີຍປ່ຽນໄປ. ທຳມະຍັງໝັ້ນຄົງເປັນຈິງ, ບໍ່ວ່າໃຜຈະເຊື່ອຫຼືບໍ່ກໍຕາມ. ວັນວິສາຂະບູຊາຢູ່ທີ່ໃຈ, ບໍ່ໄດ້ມີພຽງໄວ້ໃນປະຕິທິນ. Ariyasaccaṃ ayameva ariyo aṭṭhaṅgiko. ວັນວິສາຂະບູຊາມີພຽງປີລະເທື່ອ, ແຕ່ຈິດໃຈທີ່ມີທຳສາມາດເປັນວັນວິສາຂະໄດ້ທຸກມື້. ຂໍພຽງເຮົາຢ່າລືມວ່າ ພະພຸດທະເຈົ້າບໍ່ໄດ້ຝາກພຽງສາສະໜາໄວ້ແກ່ໂລກ, ແຕ່ຝາກຄວາມພົ້ນທຸກໄວ້ໃຫ້ເຮົາເດີນຕາມ. ຂໍແສງແຫ່ງພຸດທະທຳສ່ອງທາງໃຫ້ທຸກທ່ານກ້າວຍ່າງຢ່າງໝັ້ນຄົງໃນໂລກທີ່ໝູນໄປດ້ວຍຄວາມໄວ. ຂໍໃຫ້ທ່ານໃຈນິ່ງເປັນສຸກໃນໂລກທີ່ປ່ຽນແປງ. ຂໍໃຫ້ທຳມະຍັງບໍ່ປ່ຽນໃນໃຈເຮົາ. ໃນແສງຈັນວັນວິສາຂະ, ໃນວັນທີ່ພະພຸດທະເຈົ້າບັງເກີດ, ຕັດສະຮູ້ ແລະ ສະເດັດດັບຂັນປະລິນິບພານ, ຂໍໃຫ້ທຸກລົມຫາຍໃຈຂອງທ່ານເຕັມປ່ຽມໄປດ້ວຍສະຕິ. ຂໍໃຫ້ທຸກຍ່າງກ້າວໃນຊີວິດເຕັມໄປດ້ວຍປັນຍາ ແລະ ເມດຕາ. ຂໍໃຫ້ຄວາມສັດທາທີ່ເກີດຂຶ້ນໃນມື້ນີ້ ບໍ່ພຽງແຕ່ຊົ່ວຄາວ, ແຕ່ຍັງຮາກຢູ່ໃນຫົວໃຈ ຄືດອກບົວທີ່ເບັ່ງບານ ແມ່ນວ່າຢູ່ໃນຕົມ. ຂໍໃຫ້ທຳມະຢູ່ໃນຄຳເວົ້າທີ່ທ່ານເອີ່ຍ, ຢູ່ໃນສາຍຕາທີ່ເບິ່ງຄົນອື່ນດ້ວຍເມດຕາ ແລະ ຢູ່ໃນທຸກການໃຫ້ອະໄພທີ່ທ່ານເລືອກຈະໃຫ້ໂລກ. ຂໍໃຫ້ໃຈຂອງທ່ານສະຫງົບນິ່ງຄືນ້ຳບໍ່ໄຫຼ. ຂໍໃຫ້ແຂງແກ່ນຄືພູເຂົາບໍ່ຫວັ່ນໄຫວ ແລະ ສະບາຍເບົາຄືໃບໄມ້ທີ່ຫຼຸດຈາກກິ່ງໂດຍບໍ່ໂທດລົງ. ຂໍໃຫ້ທຳມະບໍ່ພຽງຢູ່ແຕ່ໃນໜັງສື ຫຼື ບົດສູດ, ແຕ່ໃຫ້ເບັ່ງບານໃນໃຈ, ເປັນແສງທີ່ນຳທາງໃນວັນທີ່ມືດມົນ, ເປັນສຽງທີ່ໃຫ້ກຳລັງໃຈເມື່ອໂລກງຽບສະຫງັດ, ເປັນຄວາມກ້າທີ່ຢືນຢັນໃນຄວາມດີ ເຖິງແມ່ນບໍ່ມີໃຜເຫັນ. ໃນຄ່ຳຄືນນີ້, ເຖິງແມ່ນພະພຸດທະອົງບໍ່ໄດ້ຢູ່ຕໍ່ໜ້າ, ແຕ່ຫາກໃຈເຮົາສະຫງົບພໍ, ພະອົງກໍຍັງຢູ່ບໍ່ໄກ, ຢູ່ໃນທຸກຄວາມເຂົ້າໃຈ, ຢູ່ໃນທຸກຄວາມກະລຸນາ, ຢູ່ໃນໃຈຂອງຄົນທີ່ຍັງບໍ່ລືມວ່າ ທຳມະຄືຄຳຕອບຂອງຊີວິດ. ຂໍທຸກທ່ານຈົ່ງມີແສງສະຫວ່າງໃນຕົນເອງ, ມີສັນຕິໃນໃຈ ແລະ ມີສຸກທີ່ບໍ່ມີໃຜພາກໄປໄດ້. ໃນວັນວິສາຂະບູຊານີ້, ຂໍໃຫ້ທຳມະໄດ້ເບັ່ງບານໃນໃຈທ່ານ ແລະ ເປັນແສງນຳທາງຕະຫຼອດໄປ.